ເລີຍ ຢ້ານໝາຂຶ້ນມາສຸດ. ໂຕໜຶ່ງ ລົມທັບ. ສະບາຍດີທ່ານຜູ້ຊົມ ມາພົບກັບບ່າວພູທອນບ້ານນາອີກເຊັ່ນເຄີຍເນາະ ມາດົງມາປ່າ ມານອນຢູ່ທີ່ຖຽງນາ ວ່າກິນເຂົ້າແລງ ແລ້ວວ່າຊິໄປເລາະການເບິ່ງມັນຊິໄດ້ບໍ່. ຕອນນີ້ກໍເອົາຂອງກິນມາແຕ່ເຮືອນ ມາກັນສອງຄົນ ມາກັບແມກໂຄຜູ້ໜຶ່ງ. ເບິ່ງຂອງກິນເພິ່ນກະເປັນຕາແຊບຢູ່ໃດ໋ ຊື້ມາແຕ່ຕະຫຼາດ ຊີ້ນໝູ. ເບິ່ງ ລົງໄປເບິ່ງຫົດເຂົ້າກໍພໍຊາຍແລ້ວບໍ່? ເອົາໝາມາແຕ່ບ້ານນ້ຳມົນ ໝາມາໂຕໜຶ່ງ ໝາຊື່ແນັດ ນີ້ ໂອ້ຍ ໝາມານແລ່ນ ມານເຫັນມື້ນັ້ນ ໃນຄລິບກ່ອນ. ເຂົ້າກະອາຍຂຶ້ນແລ້ວ ພໍຊາຍເດ້ນີ້. ເບິ່ງ ເຂົ້າຫຼົ່ນເບິ່ງກ່ອນ ພໍຊາຍແລ້ວບໍ່? ໜ້າຈະພໍຊາຍແລ້ວ. ເຮັດຂົ້ວໝູບາດນີ້ ແກງຂົ້ວໝູ ກິນຍາມຄ່ຳ. ພົດຂຶ້ນແລ້ວ ຂົ້ວໝູອັນນີ້ ເຮັດຂົ້ວ ຂົ້ວໃຫ້ມັນແຮມໆຈັກໜ້ອຍ ແລ້ວກະຈັ່ງແກງ ຂົ້ວໃຫ້ມັນບໍ່ຄາວນະ ແບບເທື່ອຊີ້ນມັນຕາຍແລ້ວກໍຈັ່ງໃສ່ນ້ຳ ຈຶ່ງເປັນແກງໝູ ມັນຈັ່ງແຊບ. ອາກາດເຢັນໆ. ໂອ້ ໃສ່ຜັກແລ້ວ ເບິ່ງ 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 ໄປເອົານ້ຳກ່ອນ ໃຜຊິໄໝ້ໝໍ້. ໃສ່ນ້ຳແລ້ວ ໜ້າຕາມັນເປັນແບບນີ້ບາດນີ້ ກິ່ນຫອມແລ້ວເດ້. ສາວ ຂໍໄຟແດ່ດູ. ຄືກັນ ບໍ່ສະມາຂອງກວ້າງ. ເອົາເຊີໂລດ ນັ້ນ ຍຸງ ຍຸງດ້ວຍ. ແມັດ ເຮັດເບັ້ງໆເຂົ້າ. ເອົາຂຶ້ນໄມ. ເອົາຂຶ້ນກ່ອນບາດນີ້. ຕົ້ມປາຕໍ່ ເອົາໄວ້ກິນມື້ອື່ນເຊົ້າ ຢ້ານຫາໄປລັດຫາການກາງຄືນຢ້ານບໍ່ໄດ້. ຊິມາຕັດຫຍ້າແດ່ມື້ນີ້ ມານອນຢູ່ພີ້ ແລ້ວກະມື້ອື່ນເຊົ້າວ່າຊິຕັດຫຍ້າແດ່. ສຸກແລ້ວບໍ່ ປີ້ງຊີ້ນ? ໂອ້ຍ ໂອ້ຍ ໂອ້ຍ. ຍ້າຍມາພີ້ອີກ. ສຸກ ອັນນີ້ສຸກຄັກ ເລີ່ມອັນນັ້ນ. ມາກໍມາແມ່ລູກອ່ອນ ລູກມັນໃຫຍ່ແດ່ແລ້ວ. ມັນຮອດລູກມັນແລ້ວ. ເຂົາເອົາໄປເບິດແລ້ວ ຍັງແຕ່ຕົວດຽວ ລູກໝາແຮດນີ້ ມັນໝານ ມັນຜ່ານໂພດ ແລ່ນມານຳ ມັນຢາກມານຳ ແລ່ນແຕ່ບ້ານນ້ຳມົນຮອດບ້ານວຽງໄຊທັບ. ຫ້ອຍໄວ້ບາດນີ້ ແບບມັດເລີຍ ຢ້ານໝາຂຶ້ນ ໝາຊຸດກ່ອນມາຫາປາ. ເອົາມາບຸ້ງນະ. ໄປກ່ຽວຫຍ້າຄາ ແລ້ວບາດນີ້ລະ ໝາລັກຂຶ້ນກິນປາ ປາໂຕບັກໃຫຍ່ ແຕ່ບໍ່ແມ່ນໝາໂຕທີ່ມານຳດອກ ໝາຄົນອື່ນ. ອາຫານແລງ. ມາກິນເຂົ້າແລງນຳດຽວນຳກັນເດີພີ່ນ້ອງເດີ. ກິນແລ້ວກໍຊິພາໝາແນັດໄປເລາະການ. ເອົາໄປເຮັດຜັກ ຜັກກາດນີ້ ຜັກນີ້ແບບນີ້. ຢູ່ໃສ? ຢູ່ຊ້ຳນີ້ ມັນຊິຂຶ້ນຢູ່ມັນນະ. ເອົາໄວ້ແລ້ວ. ອັນນີ້ທັນໃຫຍ່. ເຂົ້າເປົາ. ເຮົາຈະສັ່ງອີກ. ຕາຍແລ້ວ ໄມ່ມີໃຜກິນ. ດູແລ້ວໄມ່ມີໃຜກິນ. ມັນຕາຍເນາະ. ຍັງແນັດ. ຊື້ກາແຟມານຳ. ແມ່ນຫຍັງ? ຊື້ກາແຟມາໃຫ້ເຈົ້າ. ເຈົ້າຊື້ມາ? ມີອັນນີ້ອອນເຟສ. ເປັນຄັນສົມນຳແມ່ມັນເງົາ ແຕ່ເປັນແລ້ວກໍກິນເມັດນີ້. ເຂົາຈະຕິດມືເບິ່ງ. ຂໍອະໄພ ເລກໝາຍທີ່ທ່ານໂທຫາບໍ່ສາມາດ. ຈັກໂມງວະ? ໂທຫາໃຜ? ໂທຫາລຸງຫານັ້ນ. ບໍ່. ອາດຈະອອນເຟສຢູ່. ຕອນນີ້ເຮົາກໍມາເລາະການເບິ່ງເນາະພີ່ນ້ອງ ເລາະການໃນຍາມກາງຄືນ ການໃກ້ໆໜອງເປັດນີ້ແຫຼະ ເລາະໄປ ບາງທີເຫັນເໜືອ ໄປການກັນເລີຍ. ຕອນນີ້ເຮົາມາຫາເລາະລັດເສົາ ນົກຮ້ອງຢູ່ ແຕ່ຢູ່ໄກ ຕາເວັນກໍກຳລັງຂຶ້ນ ຕາເວັນເບິ່ງ ກຳລັງຂຶ້ນ ເຮົາມາຫາເລາະລັດເສົາ. ໝາກຳລັງຊອກ. ໝາເຫົ່າແລ້ວ. ເຫັນບໍ່ ເຫັນບໍ່? ເຫັນບໍ່? ນົກພີ່ນ້ອງ ນົກ ນົກ. ເຫັນບໍ່? ໂອ້ຍ. ເຫັນບໍ່? ບໍ່ມີ. ຮັງໜູ ຮັງໜູ ຫຼື ຮັງກະເລັນ. ບໍ່ໝານປານໃດພີ່ນ້ອງ ລັດເສົາ ໄດ້ອັນກະເລັນກັບນົກນ້ອຍໂຕໜຶ່ງ. ກະເລັນກັບນົກນ້ອຍໂຕໜຶ່ງ. ນີ້ ລົ້ມທັບ ຄໍຄອງຈົນຂາດ. ໂອ້ ພະລາດ. ໄປລັດເສົາມື້ເຊົ້ານີ້ກໍບໍ່ໄດ້. ນີ້ອັນສານນຳມາແຕ່ດົງ. ມື້ເວັນນີ້ຕັດຫຍ້າ ຫຍ້າຂ້ອຍໂອນເປັນມາດຫຼາຍ ຕັດຖິ້ມ. ເຮັດກິນແລງ ຄ່ຳປຶບບໍ່ໄດ້ຖ່າຍໃຫ້ພີ່ນ້ອງເບິ່ງ. ຫຼັງຈາກມັນພົດໄດ້ທີ່ແລ້ວກະ ເຮົາເອົາສານເອົາຫຍັງລົງ ມັນພົດໄດ້ທີ່ແລ້ວ ເຮົາກໍຊິເອົາປາລົງບາດນີ້. ປາກະ ຊູນີ້ພຸ້ນແຫຼະ. ເປັນຕາກິນຢູ່ໄດ໋ບາດນີ້. ແກງປາເປັນຕາກິນຢູ່ໄດ໋. ກິນເຂົ້າແລງ ອອກມາພຽງອີກ. ໂອ້ຍ ຖຽງໄຮ່ຖຽງນາ ປາໂທ້ ໜ້າພໍ່ກະເທີນແລ້ວບາດນີ້. ປວດຫຼັງ. ຕ້ອງນອງບໍ່ໄດ້ປາ. ເຮົາວ່າມີເຮືອຕົ້ມຫຶງ ເມື່ອບໍ່ມີກິນເປີ. ອັນນີ້ແຫຼະແຊບ ກິນແຕ່ນ້ຳມັນບໍ່. ເອົາໂຕໄປກ້ານໜຶ່ງ ເອົາໂຕລອງດຶງເບິ່ງມັນໂຕນີ້ເປັນຕາມີບໍ່? ມັນນ້ອຍ ເອົາກໍເລີຍກະເທີນວະ. ຂ້ອຍນີ້ອອດໆໜາວໄປນີ້. ເຂດມະນາວມັນກໍອອກເຮືອນແຫຼະ. ອັນນັ້ນມັນເຂດມະນາວດອກ ອັນນີ້ເຂດນ້ອຍ. ມັນຮູ້ຈັກໜາວເຂດມະນາວ ກອດຕາມລຳ. ໂອ້ໂຕ ກິນຈົນຈະເບິດ. ຫຼັງຈາກກິນເຂົ້າແລງອີ່ມແລ້ວ ໃຫ້ອາຫານນ້ອງໝານີ້. ເອົາ ຄລິບນີ້ກໍຈົບພຽງເທົ່ານີ້ເນາະພີ່ນ້ອງເນາະ. ຂໍຂອບໃຈຫຼາຍໆ.